ທັກທາຍສະຫວັດດີພີ່ໆເພື່ອນໆທຸກຄົນ. ມື້ນີ້ກໍໃຫ້ນ້ອງສາວກັບຫຼານສາວໄປເບິ່ງສວນນ້ອຍໃຫ້ຈັກບາດພີ່ນ້ອງເອີຍ. ຫຼັງຈາກທີ່ຝົນຕົກມາຫຼາຍໜ້າລ່າມມືບໍ່ຢຸດບໍ່ຢັ້ງຫຼາຍ ໝານ້ອຍພີ່ນ້ອງເອີຍ ກົກຢາງສູງສ່ຳອັນຫຼານລະ. ສວນນີ້ກໍສວນນ້ອຍພີ່ນ້ອງເອີຍ ປູກໄດ້ປະມານ 2-3 ເດືອນນີ້ແຫຼະ. ເຫັນບໍ່ ກໍເລີ່ມງາມຂຶ້ນແລ້ວໃດ໋ນີ້. ຕັ້ງຕົ້ນມາແຕ່ທາງພີ້ພີ່ນ້ອງເອີຍ. ອັນນີ້ກໍມັນສວນໃກ້ບ້ານພີ່ນ້ອງ ມັນຕິດບ້ານ ກໍເລີຍຖ່າຍມາໄວ້. ມັນສວນໄກນີ້ກໍແລ້ວ ຕອນແລງກໍຊິໄດ້ເຫັນວິດີໂອກໍໄດ້ພີ່ນ້ອງເອີຍ. ຫາກເຂົາຖ່າຍສົ່ງໃຫ້ເບິ່ງ ແລ້ວກໍຈະມາພາກສຽງ ອັດສຽງ. ເຫັນບໍ່ ຢາງເຮົາຫາກະປູກເດີພີ່ນ້ອງເອີຍ ງາມຢູ່ ເຫັນບໍ່. ໃສ່ປຸ໋ຍຮອບໜຶ່ງແລ້ວພີ່ນ້ອງເອີຍ ກະແຕກຍອດອອກລະ. ອັນນີ້ເປັນຢາງປີນີ້ ອັນນີ້ນະ ສວນນ້ອຍນີ້ນະ. ອໍ ຕົວນີ້ກໍໄດ້ພີ່ນ້ອງເອີຍ ແຕ່ວ່າຫຍ້າຫາກະຕັດໄປ ແລ້ວຂຶ້ນມາໃໝ່ອີກແລ້ວພີ່ນ້ອງເອີຍ. ມັນກະໂພດກະໂພເນາະ ອ້າຍກໍໃສ່ປຸ໋ຍຊື່ເວີຍ. ແຖວນີ້ກໍໂອເຄຢູ່ພີ່ນ້ອງ ເຮົາຫາກະປູກປະມານ 3 ເດືອນ 2-3 ເດືອນນີ້ນະ. ນີ້ ຂຽວງາມເດ້ພີ່ນ້ອງເອີຍ ຈົນເຈື່ອຢູ່ແຖວນີ້ກໍໄດ້. ຝົນກໍລິນຕະຫຼອດ ກໍຖືວ່າດີພີ່ນ້ອງເອີຍ ມັນຊຸ່ມຊ່ຳ. ແຕ່ຢ້ານຢ່າງດຽວກໍຄືຢ້ານອັນນ້ຳຫາມາແລ້ວ ຫາກະປູກ. ຖ້າເຮົາປູກອັນຢາງສູງກໍບໍ່ເປັນຫຍັງດອກ ແຕ່ວ່າຢາງມັນຍັງບໍ່ສູງຕິ ຢາງມັນຍັງຕ່ຳຢູ່ນີ້. ຢ້ານຢ່າງດຽວກໍຄື ນີ້ ມັນລວດມາແລ້ວກໍນ້ຳມັນບໍ່ແຫ້ງກໍຕາຍ ແລ້ວມີແຖວໜຶ່ງຖ້ວມນະພີ່ນ້ອງເອີຍ. ຢາກປູກໄມ້ຄ່ອຍ ມັນຢູ່ແຄມໜອງ ມັນບໍ່ຮູ້ແຖວນ້ຳ ເຮົາກໍເລີຍປູກລົງໄປ ພໍດີນ້ຳໜອງຍູ້ຂຶ້ນມາ ແລ້ວກໍນ້ຳຫ້ວຍກໍດັນຂຶ້ນມາຄືກັນ. ມັນກໍເລີຍເປັນກາຍທີ່ແບບຕາຍແຖວໜຶ່ງ. ນີ້ ຕົ້ນງາມມັນກໍງາມ ຕົ້ນບໍ່ງາມມັນກໍບໍ່ງາມ ທຳມະດາລະ ຕາມທຳມະຊາດ ເຮົາປູກທຳມະຊາດພີ່ນ້ອງເອີຍ. ອັນນີ້ມັນຢູ່ແຄມໜອງແລ້ວຕົວນີ້ນະ ແຕ່ຢູ່ແຄມໜອງນີ້ກໍຖືວ່າດີເດ້. ບໍ່ແມ່ນຫຍັງດອກ ມັນປິດນ້ຳແດ່ຈັກໜ້ອຍກໍຖືວ່າໂອເຄແລ້ວ ທາງນີ້ກໍໄດ້. ກໍບໍ່ໄດ້ຫຼາຍດອກ ນ້ອຍໆໜຶ່ງ ສວນນີ້ກໍໄດ້ສວນນ້ອຍໆ ພີ່ນ້ອງເອີຍ. ປູກໄວ້ພໍໄດ້ອັນ ມີອັນຢາມີເຢິງນຳບ້ານນຳເມືອງເຂົາ ສວນນ້ອຍນີ້. ນີ້ ກໍງາມເຕີບຢູ່ ເສຍດາຍແຕ່ຢ້ານຫຍ້າເດີ ຫຍ້າຂຶ້ນໄວອີ່ຫຼີ ເອົາຫຍ້າບໍ່ທັນກໍຄືເກົ່າຫັ້ນແຫຼະພີ່ນ້ອງເອີຍ. ຫຍ້ານຳເງິນນຳຄຳເຮົານີ້ແຫຼະ ຫາເງິນຫາຄຳບໍ່ທັນຄືເກົ່າແຫຼະພີ່ນ້ອງເອີຍ. ເຫັນບໍ່? ໂອ້ ຂຽວວຶນໆ ທາງນີ້ ນີ້ມັນກໍມີແຮງໃຈໜ້ອຍໜຶ່ງພີ່ນ້ອງເອີຍ ມັນຍັງບໍ່ຕາຍ. ຖ້າເບິ່ງຍາມແລ້ງ ຢ້ານແຕ່ຢ່າງດຽວ ຢ້ານຍາມແລ້ງນະພີ່ນ້ອງເອີຍ. ພຸ້ນນ້ຳໜອງພີ່ນ້ອງເອີຍ ນ້ຳໜອງຕົວນີ້ລະມັນຍູ້ຂຶ້ນມານະ ມັນຍູ້ມັນດັນຂຶ້ນມາ ກໍເລີຍມີແຖວໜຶ່ງຂອງຂ້ອຍຈົມນ້ຳຝັ່ງນີ້ລະ. ໃຫ້ນ້ອງໄປຖ່າຍໃຫ້ເບິ່ງ ພີ່ນ້ອງ ນີ້ມັນກໍງາມແຫຼະພີ່ນ້ອງ ຂຽວແລ້ວ. ທາງຍອດບາງກົກກໍຍັງບໍ່ທັງກໍມີ. ປຸ໋ຍບໍ່ເຖິງມັນບໍ່ ຫົວນີ້ໃດ ເຂົາໃສ່ປຸ໋ຍຫາກໍໄດ້ໃສ່ເດືອນດຽວ ເດືອນດຽວ. ອັນນີ້ກໍເຫຼືອງພີ່ນ້ອງ ໂອ້ຍ ໂອ້ຍ ຊິລອດບໍ່ລອດ. ນີ້ຢູ່ແຄມນ້ຳນີ້ກໍຍັງບໍ່ທັນໄດ້ຕາຍ ຈັກມັນຊິລອດບໍ່ລອດພີ່ນ້ອງ. ແຕ່ແຖວນີ້ເສັດແລ້ວນີ້ ບໍ່ລອດແລ້ວພີ່ນ້ອງເອີຍ. ຫຼານກໍຄ່ອຍໄປ. ຫຍ້າບໍ່ແມ່ນຫຍ້າທຳມະດາເດ້ພີ່ນ້ອງ ຫຍ້າໜາມ. ຖ້າມັນປ່ອຍໄວ້ໃຫຍ່ ປ່ອຍໄວ້ຫຍັງ ມັນຊິເປັນໜາມອັນ ໜາມອັນກ້ວຍງູນະພີ່ນ້ອງ. ມັນເປັນຫຍ້ານັ້ນລະ ແຕ່ໜາມ ຖ້າແມ່ນເຮົາບໍ່ຕັດໄວ້ ມັນກໍກ່ຽວກົກຢາງເຮົາ ແປັບດຽວກໍຕາຍພີ່ນ້ອງ. ກົກຢາງນະ ຖ້າມັນຖືກຫຍ້ານີ້ນະ ກົກແຕ່ມັນອັນອຸດົມສົມບູນແດ່ກະ ທັງຍອດໄວ້ພີ່ນ້ອງເອີຍ. ເບິ່ງເຄືອໃໝ່ພີ່ນ້ອງເອີຍ ເອົາໄປຟັນອອກຈັກໜ້ອຍ ຖືວ່າດີຢູ່ເດ້ພີ່ນ້ອງເອີຍ. ປູກຕາມມີຕາມເກີດ ເບິ່ງເອົາຕາມມີຕາມເກີດນີ້ລະພີ່ນ້ອງ. ສວນມັນຊິໃຫຍ່ ຫຼືມັນຊິເປັນອັນນັ້ນໄດ້ກໍໄດ້ ສວນນີ້ກໍໄດ້ ຖືວ່າກໍເປັນກຳລັງແຮງໃຈຕົວເອງເລັກໆນ້ອຍໆ ພີ່ນ້ອງເອີຍ. ໃຫ້ລູກໃຫ້ຫຼານເບິ່ງ ໃຫ້ເຮົາມາຫາເງິນຫາຄຳຢູ່ພີ້ກະຕ້ອງຫາໄປ ພໍໄດ້ຢູ່ໄດ້ກິນ ບໍ່ມີເງິນຈ້າງອັນໂຮງຈ້າງໂຮງຕັດຍົງຕັດຫຍ້າພີ່ນ້ອງເອີຍ. ພໍໄດ້ມີເງິນຊື້ປົງຊື້ປຸ໋ຍ ໃຊ້ຍາມໃຊ້ປຸ໋ຍ ໃຊ້ນ້ຳມູກຈັກເລັກຈັກນ້ອຍເນາະ. ເປັນ ໂອ້ ໂຕນີ້ກໍງາມ ກໍຂຽວແລ້ວເດ້ ນີ້ກໍໄດ້ ມັນກໍໄດ້ເດ້ ແຖວນີ້ກໍໄດ້ ກໍໂອເຄຢູ່ ມັນກໍໄດ້ຕິດຝັ່ງນີ້ກໍໄດ້ ກໍພໍເບິ່ງພໍແຍງຢູ່ດອກ ໂອ້ ບໍ່ໄຫວນຳຍາ.